ສະບາຍດີທຸກທ່ານ, ຊົມບັນຍາກາດການທ່ອງທ່ຽວຢູ່ເດີ່ນພະທາດຫຼວງວຽງຈັນ. ວິດີໂອຕອນທີ 4 ນັກທ່ອງທ່ຽວບໍ່ຫຼາຍປານໃດ, ໂດຍລວມກໍແມ່ນນັກທ່ອງທ່ຽວມາຈາກຕ່າງປະເທດ. ວິດີໂອນີ້ຖ່າຍຕອນບ່າຍວັນອາທິດ ວັນທີ 9 ສິງຫາ 2026 ເປັນຕອນທີ 4 ແລ້ວເນາະ. ນັກທ່ອງທ່ຽວກະບໍ່ຫຼາຍປານໃດຄືເກົ່ານັ້ນແຫຼະ, ຄືກັນກັບຕອນ ໜຶ່ງ ສອງ ສາມ ຜ່ານມາເນາະ. ກະມີແຕ່ ມີນັກທ່ອງທ່ຽວຕ່າງປະເທດສ່ວນຫຼາຍຢູ່ທາດຫຼວງນີ້, ເພາະວ່າກິດຈະກຳຢູ່ນີ້ກະມີແຕ່ຖ່າຍຮູບຄືກັນກັບຢູ່ປະຕູໄຊຫັ້ນນະເນາະ. ນອກຈາກອັນທີ່ວ່າສຳຄັນໄປກວ່ານັ້ນກໍຄື ນອກຈາກຖ່າຍຮູບແລ້ວກໍແມ່ນມາໄຫວ້ພະທາດຫຼວງເນາະ. ໄຫວ້ພະທາດຫຼວງນີ້ ສຳລັບຄົນລາວນີ້ກະມາໄຫວ້ໄດ້ຕາມສະບາຍ, ຜູ້ໃດບໍ່ໄດ້ຄຳໄຫວ້ຫັ້ນກະມີຄຳໄຫວ້ພະທາດຫຼວງ ເພິ່ນຂຽນໃສ່ປ້າຍໄວ້ຢູ່ຫໍໄຫວ້ຫັ້ນ, ອ່ານຕາມນັ້ນໂລດ ຄຳໄຫວ້ພະທາດຫຼວງຫັ້ນນະ. ອ່ານຕາມນັ້ນສະບາຍ. ຄັນໃຜໄປໄຫວ້ຫຼາຍເທື່ອ ອ່ານຫຼາຍເທື່ອກະຈື່ໃນໃຈເລີຍວ່າຊັ້ນ ເປັນບົດທ່ອງຂຶ້ນໃຈ ງ່າຍໆເນາະ. ສຳລັບວິດີໂອຕອນນີ້ກະຄືຕອນອື່ນຫັ້ນແຫຼະ, ນັກທ່ອງທ່ຽວຈີນກະຫຼາຍກວ່າໝູ່ຄືເກົ່າເນາະ. ນອກນັ້ນກະແມ່ນຄົນຜິວຂາວ ຜິວຂາວທີ່ມາກັບຄູ່ຮັກຄົນທາງອາຊີກະມີເນາະ, ບໍ່ຮູ້ວ່າປະເທດໃດແລ້ວເນາະ. ທາງອາຊີກະແມ່ນນີ້ແຫຼະ ພວກລາວ ໄທ ກຳປູເຈຍ ຫວຽດນາມ ອີ່ສັງ ມຽນມານີ້ແຫຼະ, ອາຊີຕາເວັນອອກສຽງໃຕ້ ເຫັນກະຫຼາຍຄູ່ຢູ່ວ່າຊັ້ນຊະ. ເບິ່ງບັນຍາກາດກະຍັງບໍ່ຄຶກຄື້ນປານໃດ ເພາະວ່າຄົນນັກທ່ອງທ່ຽວບໍ່ຫຼາຍເນາະ, ແລ້ວກະຖືວ່າໜ້ອຍກວ່າຢູ່ປະຕູໄຊ. ແລ້ວກະນັກທ່ອງທ່ຽວຈີນກະຈັກມາຖ່າຍຮູບຄືຢູ່ປະຕູໄຊຫັ້ນນະເນາະ. ນີ້ທາງເຂົ້າວັດທາດຫຼວງໃຕ້ເດ້ ອັນນີ້ວັດທາດຫຼວງໃຕ້. ຢູ່ໃນຫັ້ນກະມີຮູບປັ້ນຫຼາຍຢ່າງເດ້ ໃນວັດທາດຫຼວງໃຕ້ເນາະ. ສິ່ງກໍ່ສ້າງກະສວຍງາມ ລວດລາຍສິລະປະລາວລ້ານຊ້າງສວຍງາມຫຼາຍເນາະ. ກະມີພະນອນອົງໃຫຍ່ຢູ່ໃນເດີ່ນວັດທາດຫຼວງໃຕ້, ຮູບປັ້ນສັງສິນໄຊມາໄດ້ ມີຫຼາຍຢ່າງຢູ່ ໜ້າສົນໃຈເນາະ. ຮູບພະພຸດທະຮູບປາງຕ່າງໆນັ້ນແຫຼະ ເຂົາເຈົ້າກໍ່ໄວ້. ແລ້ວກະນັກທ່ອງທ່ຽວອາຊີເນາະ, ມີແຟນທາງພຸ້ນແຫຼະ ເອີຣົບ ອາເມລິກາພຸ້ນເດ້. ເຂົາເຈົ້າກໍມັກມາທ່ຽວຈັ່ງຊີ້ລະ, ມັກຍ່າງເດີ ສ່ວນຫຼາຍຝຣັ່ງເຂົາເຈົ້າບໍ່ຢາກຂີ່ລົດດອກ, ຍ່າງນີ້ມັນໄດ້ເບິ່ງຫຼາຍບ່ອນ ເບິ່ງງ່າຍ ເບິ່ງສະຖານທີ່ຕ່າງໆ ຕາມແຄມຖະໜົນຫົນທາງ. ຍ່າງຈະເຫັນທຸກຢ່າງ ແລະ ສາມາດຈື່ເສັ້ນທາງໄດ້ດີກວ່າຂີ່ລົດຍ່າງທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນນີ້ເນາະ. ອີກຢ່າງໜຶ່ງກໍໄດ້ຫັດກາຍ ຫັດກາຍທາງໄກເດ້ ໄກເຕີບເດ້. ຍ່າງຕັ້ງແຕ່ປະຕູໄຊຫາທາດຫຼວງກໍປະມານຫຼັກປາຍໜ້ອຍໜຶ່ງແຫຼະເນາະ. ອັນນັ້ນກະປະຢັດເງິນອີກຫັ້ນ ຍ່າງໄປຂີ່ລົດສາມລໍ້ສາມຫຍັງກະເສຍເງິນຕື່ມວ່າຊັ້ນຊະ. ຍ່າງທ່ອງທ່ຽວປະຢັດກວ່າ ໄດ້ເຫັນຫຼາຍຢ່າງແຄມທາງຫັ້ນ ເບິ່ງຄ່ອຍໄປຊ້າໆ.